ແລ້ວຜ່ອນຄາຍ. ບາງຄົນນີ້ການຫຼິ້ນກະດີ ເມື່ອຈົນຮຽນເມີດ ອັນນີ້ກະເຈີຫຼາຍເນາະ. ດູດນິ້ວນີ້ ບາງຄົນຮອດ 11 12 ປີກະມີ ບໍ່ຕ້ອງກັງວົນ ໃຫຍ່ໄປຈັກໜ້ອຍ ເພາະວ່າເຂົາເຈົ້າຈະເລີ່ມຮູ້ຈັກຕົວເອງ ແລ້ວບາດນີ້ສັງຄົມແວດລ້ອມເລີ່ມເຂົ້າໃຈວ່າ ອັນນີ້ມັນເປັນສິ່ງທີ່ເຮັດບໍ່ໄດ້. ແຕ່ພໍເຂົ້າໄວລຸ້ນແລ້ວດີຂຶ້ນ ວິທີທາງອື່ນບໍ່ຈຳເປັນເຮັດແລ້ວ ເພາະວ່າຫຍັງ? ລາວຮູ້ຈັກໝົດແລ້ວ. ເຈົ້າຊິເອົາກາລະບູນມາທາ ເຈົ້າຊິເອົາເຄືອຫອມຫໍ່ ເຈົ້າຊິເອົາຄລິບໃຫ້ເບິ່ງວ່າ ໂອ້ ມັນເປື້ອນ ເຫັນບໍ່ ກັດແລ້ວມັນເປື່ອຍ ມັນຫຍັງຊີ້ນະ. ດຽວຈັ່ງນັ້ນລາວເຂົ້າໄວລຸ້ນບາດນີ້ ລາວຮູ້ສວຍຮູ້ງາມ ຮູ້ໝູ່ວ່າໝູ່ບໍ່ເຫັນໃຜເຮັດ ຂ້ອຍຈະບໍ່ເຮັດໃດ໋. ແຕ່ວ່າອີກອັນໜຶ່ງ ລາວຊິໄປລັກເຮັດ. ຄວາມໝາຍວ່າຢູ່ໃນສັງຄົມນີ້ນະ ຄືຢູ່ຫ້ອງນີ້ຂ້ອຍບໍ່ເຮັດ ແຕ່ເມືອບ້ານນີ້ຂ້ອຍເພີນໆ ຂ້ອຍກະໄປເຮັດ. ເຂົາເອີ້ນວ່າພາວະແອງໄຊຕີ້ໃນເດັກນ້ອຍ. ໂຕນີ້ນີ້ມັນເກີດຈາກຄວາມວິຕົກກັງວົນ ແຕ່ວ່າອັນຕະລາຍບໍ່? ບໍ່ອັນຕະລາຍ ບໍ່ກ້າວໄປຫາໂລກຊຶມເສົ້າ ເພາະວ່າແອງໄຊຕີ້ນີ້ມີຫຼາຍປັດໄຈ. ໜຶ່ງ ປັດໄຈການຮຽນ, ສອງມາ ປັດໄຈສະພາບແວດລ້ອມ, ສາມມາ ຄວາມກົດດັນໃນໂຕລາວເອງ. ອັນນີ້ຕ້ອງໄປຈີ້ມເບິ່ງວ່າບັນຫາມັນເກີດຈາກໂຕໃດ ເຮົາແກ້ທີ່ກົກມັນ. ເພາະວ່າໂລກນີ້ຕອນນ້ອຍເຂົາເຈົ້າບໍ່ໄດ້ຮູ້ເມື່ອຕົວເອງ ເຂົາເຈົ້າກະຈະດູດຂອງເຂົາເຈົ້າ. ພໍໃຫຍ່ຂຶ້ນມາເຮົາແຮ່ງຫ້າມ ແຮ່ງດູດ ແຮ່ງບອກ ແຮ່ງເຮັດ. ແຕ່ວ່າບາງເທື່ອເພິ່ນເຮັດໂດຍບໍ່ຮູ້ໂຕເພິ່ນໃດ໋ ເພິ່ນຢູ່ຊື່ໆ ເພິ່ນຍັງເອົາມາດູດ ເພິ່ນກະດູດຊີ້ນະ. ແຕ່ບາງຄົນນອນ ກ່ອນນອນເຮັດ ແຕ່ອັນນີ້ກໍບໍ່ແນ່ໃຈວ່າເພິ່ນເຮັດຊ່ວງໃດແດ່. ກ່ອນທີ່ຈະນອນເຮັດ ແລ້ວກໍແມ່ຫັ້ນເອົາອັນເພັດສຸພາດມາຕິດ ແລ້ວເອົາຢາແດງຢອດ ແລ້ວບອກວ່າມັນບໍ່ສະບາຍ ໄດ້ 2 ເດືອນບໍ່ດູດ ແລ້ວກະຫຼັງຈາກເອົາເພັດສຸພາດອອກ ໂອ້ ຫາຍດີແລ້ວ ດູດຕໍ່ຈົນຍາມນີ້. ຄືສ່ວນຫຼາຍນະ ມັນເກີດຈາກແອງໄຊຕີ້ໃນເດັກນ້ອຍ. ໂລກພວກນີ້ນີ້ບໍ່ອັນຕະລາຍ ຄືບາງຄົນຕິດຜ້າຕິດແພ ບາງຄົນຕິດຕຸກກະຕາເໝັນ ເປັນກຸ່ມດຽວກັນ ຕິດໝົດ. ແຕ່ວ່າອັນສ່ວນຫຼາຍອະ ເວລາເປັນພວກນີ້ແມ່ນຜູ້ປົກຄອງສ່ວນຫຼາຍແກ້ບໍ່ໄດ້ ຕ້ອງຝາກທາງສະພາບແວດລ້ອມ. ສະພາບແວດລ້ອມໜຶ່ງແມ່ນໝູ່ເນາະ ຫຼືວ່າມີຊື່ການເວົ້າໃຫ້ຈາກໝູ່ ຫຼືເປັນການທີ່ແບບວ່າຖືກບູລລີຈາກໝູ່ ແລ້ວເຂົາເຈົ້າຊິໝາຍຕົວເອງ ເຂົາເຈົ້າຊິກັງວົນຕົວເອງວ່າ ເອີ ກູໜ້າອາຍໝູ່ ໜ້າອາຍຜູ້ປົກຄອງ ໜ້າອາຍຄູອາຈານຊີ້ນະ. ບໍ່ຊັ້ນກະຕ້ອງໄດ້ຝາກຄູອາຈານເບິ່ງຄືນ. ລາວນອນຢູ່ນີ້ ລາວເຮັດບໍ່ລະ? ຄັນສົມມຸດຢູ່ນຳຄູ ເຮັດບໍ່ ຫຼືບໍ່ເຮັດ? ຕ້ອງຖາມຄືນໃໝ່. ຄັນສົມມຸດວ່າແມ່ເຮັດທຸກວິທີທາງແລ້ວບໍ່ດີຂຶ້ນຫັ້ນນະ ແມ່ນຢາກແນະນຳໃຫ້ບຸກຄົນທີສາມ ເຂົາເອີ້ນວ່າບຸກຄົນໃນຄອບຄົວນີ້ມັນເປັນເຊຟໂຊນລາວເດ້ ລາວກະເລີຍບໍ່ໂອເຄແລ້ວ ລາວກະເລີຍເຮັດໄດ້ຢູ່ປົກກະຕິ. ແຕ່ວ່າຄັນສົມມຸດວ່າຄັນເປັນບຸກຄົນທີສາມ ເປັນຄູ ເປັນໝູ່ຊີ້ນະ ຈະຊ່ອຍໄດ້ ແລະ ຈະຫາຍດີແທ້ໆ ແມ່ນຊ່ວງເຂົ້າໄວລຸ້ນນະ ເຂົາເຈົ້າຮູ້ຄວບຄຸມຕົວເອງ ຮູ້ວ່າອັນນີ້ມັນເຮັດບໍ່ໄດ້ ມັນເປື້ອນ ຫຼືມັນເປັນຈັ່ງຊີ້ ເຂົາເຈົ້າຈະປ່ຽນເອງ ຫຼືຕ້ອງໄປປຶກສາຄົນທີ່ແບບວ່າລາວຢ້ານໜ້ອຍໜຶ່ງ ແຕ່ບໍ່ແມ່ນພໍ່ແມ່ບອກ. ເຄີຍໄປປຶກສາທ່ານໝໍ ຫຼືວ່າໄປຫາໝໍແລ້ວບໍ່? ໄປໂຮງໝໍ ໄປຫຍັງຊີ້ນະ ບອກວ່າເປັນວິທີໜຶ່ງລອງເບິ່ງ ແລ້ວກະໃຫ້ໝໍແນະນຳຕື່ມ ແຕ່ບໍ່ແມ່ນຄົນໃນເຮືອນ. ການເຮັດໂດຍທີ່ແມ່ວ່າ ໂອເຄ ເອົາອັນນັ້ນໄປພັນກ່ອນນອນ ເຮັດຢາແດງໃສ່ ອັນນີ້ເປັນວິທີໜຶ່ງ ແຕ່ມັນບໍ່ຫາຍຂາດ ເພາະວ່າລາວຄິດແຕ່ວ່າ ໂອເຄ ມັນເຈັບ ມັນດູດບໍ່ໄດ້ ລາວກະເລີຍບໍ່ດູດ. ແຕ່ພໍມັນຫາຍດີ ຄືແມ່ເວົ້າແລ້ວ ເອົາອອກປຸບ ຂ້ອຍກະເລີ່ມມາຕິດໃໝ່. ມັນບໍ່ໄດ້ປ່ຽນຢູ່ທີ່ຕົວສະໝອງລາວ ມັນປ່ຽນຢູ່ທີ່ປາຍເຫດ. ດັ່ງນັ້ນຕ້ອງມີຄົນໄປກະຕຸ້ນລາວວ່າບໍ່ໃຫ້ເຮັດອັນນີ້ ແຕ່ເປັນຄົນອື່ນ ເປັນບຸກຄົນທີສາມ ເປັນຄູ ເປັນໝູ່ ເປັນຄົນອື່ນທີ່ບໍ່ແມ່ນພໍ່ແມ່. ອັນທີສອງ ຈະຫາຍດີຂຶ້ນເອງຫຼັງຈາກເຂົ້າໄວລຸ້ນ ລາວເລີ່ມຮູ້ອາຍ ລາວຈັ່ງຊິເຊົາ. ອັນທີສາມ ຄອດມັນແມ່ນເລື່ອງຂອງແອງໄຊຕີ້ ແມ່ນພາວະວິຕົກກັງວົນໃນເດັກ ເຊິ່ງວ່າພວກນີ້ບໍ່ອັນຕະລາຍ ດຽວຈັກໜ້ອຍກະຫາຍເອງນະ ແຕ່ວ່າຕ້ອງຫາບຸກຄົນທີສາມ. ບອກວ່າລອງໄປຫາໝໍເບິ່ງ ຄັນໄປຫາໝໍທົ່ວໄປແລ້ວເພິ່ນແນະນຳໃຫ້ເຮົາດີວໝໍກ່ອນ ກ່ອນຮອດໜ້າງານ. ສົມມຸດເຮົາຮູ້ຈັກໝໍຜູ້ນີ້ ໂອເຄ ລູກເຮົາເປັນແນວນີ້ ແລ້ວຢາກໃຫ້ໝໍນີ້ແນະນຳໃຫ້ແດ່ວ່າ ດຽວນີ້ບັນຫາການດູດນົມມັນເປັນຈັ່ງຊັ້ນຈັ່ງຊີ້. ພະວ່ານ້ອງຮູ້ເລື່ອງແລ້ວເດ້ ເຂົ້າໃຈກັນແລ້ວເດ້. ແລ້ວເຮົາດີລກັນກ່ອນ ແລ້ວເຮົາໄປ ຄືຈັດສາກນະ ຈັດສາກມາ ແບບຄ້າຍໆວ່າເຂົ້າໄປແລ້ວເຫັນໜ້າງານແລ້ວໝໍຈີ້ຈຸດໄປເລີຍ ເຊັ່ນວ່າ ອຸ້ຍ ມືລູກຄືເປັນແນວນີ້ຊີ້ນະ ບໍ່ຕ້ອງໄປເກີ່ນກ່ອນວ່າ ອຸ້ຍ ພາລູກມາກວດຍ້ອນວ່າລູກອົມມື. ບໍ່ເວົ້າ ໄປເວົ້າຊີ້ ນ້ອງຮູ້ທັນ ນ້ອງຮູ້ມາແລ້ວ. ເຮົາຕ້ອງບໍ່ເຮັດຈັ່ງຊັ້ນ ເຮົາເຮັດແບບດີລ ດີລຫຼັງງານ ໄປລະໃຫ້ທ່ານໝໍທ້ວງເອົາ ເຊັ່ນວ່າເຫັນມື ເອົ້າ ມືເຈົ້າຄືເປັນຈັ່ງຊີ້ ເຈົ້າເຮັດຫຍັງມານີ້ ອັນນີ້ນີ້ ທ້ວງຈັ່ງຊີ້ໂລດ. ບໍ່ຕ້ອງໄປວ່າ ລູກເຊົາດູດເດີ ບໍ່ປ່ຽນ. ເຂົາເອີ້ນວ່າຈິດຕະສາດເດັກນ້ອຍ ຕ້ອງໄດ້ປ່ຽນຈັ່ງຊັ້ນ. ບໍ່ຊັ້ນດີລງານຕອນສວຍນີ້ມາກໍໄດ້ ຫຼືວ່າເອົາມາຕອນນີ້ກໍໄດ້ ຈັກໜ້ອຍເອົາມາກໍໄດ້. ດຽວລອງເບິ່ງວ່າຄັນສົມມຸດເຈີຄົນແປກໜ້າ ຫຼືວ່າພາມາ ແລ້ວບາດນີ້ ແລ້ວກໍດຽວລອງເບິ່ງວ່າເປັນແນວໃດ. ສ່ວນຕອນຊ່ວງທີ່ວ່າພັກທ່ຽງກໍໄດ້ ເອົາມາໃຫ້ແມ່ ໂດຍ ໄດ້. ບໍ່ໄດ້ຈົບໃໝ່ເນາະ ແຕ່ຕອນນີ້ໂດນມາແລ້ວ ແຖວຫຼັງອອກ ແລ້ວກໍຍ້າຍມາແຖວທີ່ເດີມ. ແມ່ນ ມີສ່ວນ ມັນຄ້າຍໆຄືການດູດແວ່ ເດັກນ້ອຍທີ່ດູດແວ່ກໍຄືກັນ ເປັນເດັກທີ່ມີ anxiety ເດັກນ້ອຍ ເຂົາເອີ້ນວ່າເປັນ temperament ເດັກນ້ອຍ ອາລົມຂອງເດັກນ້ອຍ ບໍ່ອັນຕະລາຍນະ ແຕ່ວ່າມັນຈະເສຍຮູບລັກພາຍນອກທີ່ແບບບໍ່ງາມຊື່ໆນີ້ນະ. ດຽວມີແຕ່ຄັນທັນກັບຕອນສວຍພັກທ່ຽງກັນ ດຽວລອງຍ່າງມາເບິ່ງ ລອງເຂົ້າມາເບິ່ງ ແລ້ວກະທ້ວງເອົາຊື່ໆວ່າເຮັດຫຍັງຊີ້ນະ ແລ້ວເຂົາເຈົ້າກໍປ່ຽນນະ. ເຈີຫຼາຍ ບາງຄົນກັດເລັບຈົນຫ້ຽນໝົດ ບາງຄົນລົບຜົມນີ້ນະ ຈົນເປັນເດີ່ນ ບໍ່ຮູ້ຕົວເອງຊີ້ນະ ມັນເປັນ anxiety. ແຕ່ວ່າພວກລົບຜົມນີ້ຕ້ອງໄດ້ໃຫ້ຢາ ພວກກັດເລັບດູດມືບໍ່ໃຫ້ຢາ. ເຫັນປະ? ມີຄຳຖາມອື່ນບໍ່ທີ່ຢາກ